ເອົາ ສະບາຍດີ FC ທຸກຄົນເນາະ, ມື້ນີ້ເຮົາກໍຊິພາ FC ໄປຊົມບັນຍາກາດໃນການເຮັດທາງເບຕົງຂອງພີ່ນ້ອງຊາວບ້ານຫຼັກເມືອງ ເມືອງສອງຄອນ ແຂວງສະຫວັນນະເຂດຂອງພວກເຮົາເນາະ. ເພາະວ່າເຮັດໃນຫຼາຍອາທິດເນາະ ທີ່ວ່າຜ່ານມານັ້ນເນາະ, ແຕ່ວ່າອາທິດນີ້ກະເປັນອາທິດສຸດທ້າຍເນາະ ຄືຊິສຳເລັດແລ້ວ ໃນໄລຍະທາງ 350 ແມັດເນາະ. ອັນນີ້ຄືຄວາມສາມັກຄີຂອງພໍ່ແມ່ພີ່ນ້ອງຂອງພວກເຮົາເນາະ, ເພາະວ່າເຮັດມາໄດ້ຫຼາຍອາທິດເນາະ ແຕ່ວ່າຜັດປ່ຽນກັນເນາະ ໃນແຕ່ລະຈຸດແຕ່ລະໜ່ວຍເນາະ ທີ່ທາງການນຳຂອງບ້ານເນາະ ທີ່ວ່າໄດ້ມີແຜນທີ່ຈະເຮັດເສັ້ນທາງທີ່ວ່າທ່ຽວໃຫ້ມັນສະດວກສະບາຍເນາະ FC ເພາະວ່າໃນໄລຍະຜ່ານມານີ້ ໂອ້ ລະດູຝົນນີ້ຖືວ່າລຳບາກເນາະ, ຂີ້ຕົມພຽງຫົວເຂົ່າຫັ້ນແຫຼະເນາະ, ຖືວ່າໄດ້ເອົາທຶນເນາະ ຂອງບ້ານສ່ວນໃດສ່ວນໜຶ່ງເນາະ ແລະກະສົມທົບທຶນທີ່ວ່າການນຳເພິ່ນໃຫ້ມາເນາະ ທີ່ວ່າເຮົາຈະໄດ້ຂະຫຍາຍໄປໃນຕໍ່ໜ້າອີກເນາະ, ແຕ່ວ່າໃນປີນີ້ເນາະ ເອົາ 350 ແມັດກ່ອນ. ວ່າຊັ້ນເນາະ FC ໄປຊົມນຳກັນເລີຍເນາະ ໄປເລີຍ. ນີ້ ມື້ສຸດທ້າຍເດີ FC ເອີຍ ນີ້ມື້ສຸດທ້າຍເດ້ນີ້ໄດ໋. ເດີ ມາເດີ ມາເດີ ມາເດີ. ເລັ່ງ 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 ມື້ສຸດທ້າຍແລ້ວມື້ນີ້. ໂອ້ ທາງເບື້ອງນະ ທີມງານລຳລຽງຫີນຊາຍ ເລີ່ມ 9 ໂມງເຊົ້າຄືເກົ່າ. ເອົາ ເນາະ ເຮົາກະຊິເລີ່ມສູດຕໍ່ໃນຕອນເຊົ້າມື້ນີ້. ງານຂອງເຮົານີ້ກະເລີ່ມຫຼາຍມາແລ້ວ ເພາະວ່າມັນສຸດບ້ານ ມັນເປັນສົມຄວນ ໃຈກັນ ໄດ້ຫຼາຍໄມ້ ເຮັດງານທັນທີໄດ້. ໂອເຄ ຈັດໄປ ເລັ່ງ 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 ໃກ້ຊິແລ້ວແລ້ວນີ້ ເລີ່ມ ໄປແຕ່ໄລຍະ ໄລຍະ ໄລຍະທາງ 300 ໂອ້ ແມັດ ໃກ້ຈະສຳເລັດແລ້ວ. ເພາະວ່າແຕ່ລະຈຸດແຕ່ລະໜ່ວຍເນາະ ຜັດປ່ຽນກັນມາເຮັດ ເຂົ້າມາໂໝດ ໃນ ເຮັດວຽກຄືເກົ່າມື້ນີ້ນະ. ໂອ້ ສຳລັບແມ່ຍິງນີ້ກະ ເພິ່ນກະຊິຕັກຊາຍເນາະ ແຕ່ວ່າເປັນວຽກເບົາກະແມ່ນເນາະ ເປັນຊາຍລຳລຽງໃຫ້ຊາຍເນາະ ຊາຍ ເດີ ມາເດີ ມາເດີ ທຸກຄົນມາເດີ ຈາກມົ້ງເນາະ ມົ້ງລະສອງຄົນສາມຄົນເນາະ. ສຳລັບມື້ນີ້ກະເຮັດໄປຢູ່ 24 ແມັດ ຄືເຮັດນຳກັນຄົນ ແຕ່ມື້ອື່ນຈະແມ່ນຈຸດອື່ນສືບຕໍ່ເນາະ. ຕາມແຜນກໍຄາດວ່າຈະໃຫ້ມັນແລ້ວໃນອາທິດນີ້ ນີ້ ຫຼັງຈາກແລ້ວສຳເລັດ ຫຼາຍພາກສ່ວນ ເນາະ ທາງຄະນະບ້ານກໍຊິຂອບທາງຄະນະອະນາໄມ ຫຼາຍໆໆ ມື້ນີ້ ຢູ່ຂອບທາງເນາະ ເຮັດຊິເປັນໂປ້ງກະປ໋ອງ ຫຼືວ່າກະຕຸກນ້ຳດື່ມ ເພື່ອທຳຄວາມສະອາດເນາະ. ແລ້ວຫຼັງຈາກນັ້ນກໍຊິເຮັດບຸນເນາະ ເພື່ອສົມທົບທຶນ ເພື່ອສ້າງລາຍໄດ້ເນາະ ເພື່ອມາເຮັດທາງເບຕົງຄືເກົ່າເນາະ. ສຳລັບເສັ້ນນີ້ກະສຸດພຽງແຕ່ 340 ແມັດ. ບ້ານຫຼັກເມືອງເປັນບ້ານທີ່ວ່າໃຫຍ່ນະເນາະ ເພາະວ່າທາງ ຄືໃກ້ຊິແລ້ວແລ້ວເນາະທຸກຄົນເນາະ ເພາະວ່າຍັງອີກ 20-30 ເຊັນ 20-30 ແມັດກໍສຸດເນາະ ເສັ້ນນີ້ ເສັ້ນໜຶ່ງກໍບໍ່ ໃນຄວາມຍາວ 350 ແມັດ ເປັນ 500 600 ບາງບ່ອງກໍ 700 ແມັດເນາະ ມັນກໍຊິເຮັດໃຫ້ງົບປະມານຂອງເຮົານີ້ ໃຊ້ງົບປະມານທີ່ວ່າຫຼາຍແຫຼະເນາະ ພາຍໃນບ້ານ ແຕ່ວ່າທາງບ້ານເພິ່ນກໍຊິຈັດເປັນຊ່ວງເນາະ ສຳລັບປີນີ້ ແລ້ວກະ 2-3 ປີບໍ ຫຼືວ່າຊິເຮັດປີຕໍ່ປີ ນີ້ກະມີແຜນແລ້ວເນາະ ເພື່ອເຮັດໃຫ້ພໍ່ແມ່ປະຊາຊົນເນາະ ລູກຫຼານພາຍໃນບ້ານ ທ່ຽວສະດວກມາສະບາຍເນາະ. ເພາະວ່າຍາມຝົນນີ້ເສັ້ນນີ້ເປັນຂີ້ຕົມ ໂອ້ ຫຼາຍໆ ອັນວ່າຂີ້ຕົມນີ້ ໂອ້ ໄປຍາກເລີຍ ຮັບສົ່ງລູກຍາມກາງເກົ້າກາງສິບນີ້ ຖືວ່າພົບຄວາມລຳບາກເນາະ. ຫຼາຍໆຄອບຄົວເນາະ ມາກະລວມຄວາມສາມັກຄີ ນາຍຊ່າງ ຫຼືວ່າຊ່າງໂມ່ ເປັນຫຍັງຕ່າງໆເນາະ ແບບເຂົາກໍກະກຽມ ເອົາ ສາມັກຄີກັນເດີທຸກຄົນເດີ ສາມັກຄີກັນ. ນີ້ລະເພິ່ນວ່າສາມັກຄີກັນໄວ້ ມັນຈຶ່ງແລ້ວວຽກຂອງພວກເຮົາ. ຈັ່ງໃດກໍຝາກ FC ທຸກຄົນເນາະ ເພື່ອ ນາຍຊ່າງໃຫຍ່ເດ້ຫັ້ນນະ ຄລິບ ຫຼືວ່າພາກສ່ວນໃດທີ່ຢາກປະກອບສ່ວນ ປະກອບສ່ວນ ກໍເປັນມາເນາະ ມາໄດ້ເນາະ ເພື່ອຢາກສ້າງເນາະ ເປັນຖະໜົນເນາະ ເປັນທາງໃຫ້ຄົນທ່ຽວຄົນໄປເນາະ. ເປັນມາເນາະ ເພື່ອ FC ທາງຕ່າງປະເທດກໍດີເນາະ ທາງພາຍໃນ ຄືເຮັດອີກທີນີ້ແລ້ວກໍສຳເລັດເນາະທຸກຄົນເນາະ ທິດໜ້າອາດຈະບໍ່ໄດ້ເຮັດອີກເນາະ ຖືວ່າປີຕໍ່ໄປພຸ້ນແຫຼະບາດນີ້ ໃຈສັດທາເນາະ ສ້າງທາງເນາະ ພົວພັນ ເພື່ອຊິພົວພັນທາງໃນບ້ານ ປະເທດເນາະ ເປັນບ້ານອາຊຽນຂອງເຮົາ. ບັກນຸກໄປໃສ ມັນຄືບໍ່ມາເຮັດບໍ່? ກະດາວເຄືອ ບັກນຸກໄປໃສ ມັນຄືບໍ່ມາເຮັດ? ຮະ? ໂອ້ ບໍ່ເຮັດເນາະ ບັກນຸກເນາະ. ພໍແລ້ວນະ ນ້ຳນະ ມັນແລ້ວພຸ້ນແຫຼະນະ. ຈະໄດ້ກໍຝາກ FC ນີ້ເດີເນາະ FC ເອົາ ບາຍບາຍເດີ FC ເດີ ຝາກກົດໄລກົດແຊເນາະ ຮັບຊົມຄລິບຕໍ່ໄປເນາະ ໃຈໃນການເນາະ FC ເອົາ ບາຍບາຍທຸກຄົນ ເປັນກຳລັງໃຈນຳກັນ ຂອບໃຈຫຼາຍໆ ທີ່ຮັບຊົມຮັບເຊຍເນາະ ຄລິບໜ້າພົບກັນໃໝ່. ບາຍບາຍ FC ຮັບຊົມຄລິບຕໍ່ໄປ ຂອບໃຈ.